ສະບາຍດີຍາມເຊົ້າໆ ສະບາຍດີ FC ມື້ນີ້ບ່າວສົມບູນຍັງບໍ່ທັນໄດ້ກັບໄປອອກໝູ່ບ້ານຊົນນະບົດເດີພີ່ນ້ອງເດີ. ບ່າວສົມບູນຍັງຢູ່ທີ່ບ້ານເກີດເມືອງນອນຂອງຕົນເອງຄືເກົ່າພີ່ນ້ອງ. ພິເສດມື້ນີ້ອອກມາເອົາບັນຍາກາດທົ່ງໄຮ່ທົ່ງນາ ແບບລູກທົ່ງລູກທ່າ ຕາມພາສາບ້ານນອກເຮົາພີ່ນ້ອງ ເອົາມາຝາກພີ່ນ້ອງ FC ບ່າວສົມບູນ. ມື້ອື່ນບ່າວສົມບູນຈະເດີນທາງອອກສູ່ຊົນນະບົດຄືເກົ່າພີ່ນ້ອງ. ອັນນີ້ຄືດ້ານຫຼັງຂອງບ້ານບ່າວສົມບູນພີ່ນ້ອງ. ບັນຍາກາດແບບນີ້ກະຖືວ່າຍັງຄົງຢູ່ພີ່ນ້ອງ, ອາດຈະຄົງຢູ່ໄປຫຼາຍຟ້າຫຼາຍປີຢູ່ດອກ ຈັ່ງຊິຫັບຫາຍໄປພີ່ນ້ອງ. ສຳລັບການດຳລົງຊີວິດຂອງຊາວບ້ານ ອັນນີ້ຄືຊົນເຜົ່າລາວພີ່ນ້ອງ. ບ້ານບ່າວສົມບູນນີ້ຈະບໍ່ແມ່ນບ້ານຊົນເຜົ່າພີ່ນ້ອງ, ເປັນຄົນລາວລ້ວນໆ ໃຊ້ພາສາລາວ. ການດຳລົງຊີວິດຂອງຊົນເຜົ່າລາວນີ້ພີ່ນ້ອງ ເຂົາເຈົ້າຈະໝູນໃຊ້ສ່ວນຫຼາຍເປັນວິທະຍາສາດຫຼາຍກວ່າແບບດັ້ງເດີມເດີພີ່ນ້ອງເດີ. ຄືບ້ານບ່າວສົມບູນນີ້ກະແຕ່ກ່ອນໆນະພີ່ນ້ອງ ແຕ່ຄາວບ່າວສົມບູນຍັງນ້ອຍ ແຕ່ກະປະມານ 20 ປີຄືນຫຼັງ ບ້ານນີ້ກໍບໍ່ແຕກຕ່າງຫຍັງເຂດເຈົ້າຊຸມຊຽງຕູບດອກພີ່ນ້ອງ. ແຕ່ກ່ອນໆ ແຕ່ຄາວ 20 ປີກວ່າຫຼັງນະ ບັນຍາກາດບໍ ຫຼືວ່າວິຖີການດຳລົງຊີວິດແຕ່ 20 ປີຫຼັງກະຄ້າຍໆຄືເຂດຊຽງຕູບພີ່ນ້ອງ. ສິ່ງທີ່ວ່າແຕກຕ່າງກໍມີພຽງແຕ່ວ່າບັນຍາກາດ ຫຼືວ່າວິວຫັ້ນພີ່ນ້ອງເອີຍ. ເພາະວ່າເຂດນີ້ນະ ມັນຈະບໍ່ມີພູມີຜາເລີຍພີ່ນ້ອງເອີຍ. ທຸກໆຕາຕະລາງນິ້ວຂອງແຂວງສະຫວັນນະເຂດ ຫຼືວ່າໂດຍສະເພາະຂອບເຂດເມືອງຈຳພອນນີ້ ຢາກວ່າຫາສາຍພູຍາກເລີຍພີ່ນ້ອງເອີຍ. ສ່ວນຫຼາຍມີແຕ່ທົ່ງພຽງ ທົ່ງໄຮ່ທົ່ງນານີ້ລະພີ່ນ້ອງເອີຍ. ບໍ່ວ່າຈະເປັນຊອກໃດ ມຸມໃດຂອງທິດໃດກໍຢ່າພີ່ນ້ອງ ຊິວ່າຫາອັນພູໜ່ວຍໜຶ່ງນີ້ໃນຂອບເຂດນີ້ບໍ່ມີຈັກທີ່ພີ່ນ້ອງເອີຍ. ນອກຈາກວ່າເດີນທາງອອກໄປຈາກເມືອງຈຳພອນ ອອກໄປເມືອງອື່ນພີ່ນ້ອງ ກ້າວເຂົ້າສູ່ເມືອງພີນ ເມືອງພະລານ ຂອບເຊໂປນ ໄປຈຶ່ງຈະມີພູມີຜາ, ແຕ່ໃນຂອບເຂດເມືອງຈຳພອນນີ້ຖືວ່າບໍ່ມີພູແມ້ແຕ່ໜ່ວຍໜຶ່ງເລີຍພີ່ນ້ອງເອີຍ. ມີແຕ່ທົ່ງໄຮ່ທົ່ງນາແບບນີ້ລະພີ່ນ້ອງ. ສຳລັບວິຖີຊີວິດການເຮັດໄຮ່ເຮັດນາຂອງເຂົາເຈົ້ານີ້ກະເລີ່ມປ່ຽນແປງໄປລະພີ່ນ້ອງ. ດຽວນີ້ເພິ່ນກະໃຊ້ລົດຢອດເອົາພີ່ນ້ອງເອີຍ. ບໍ່ຄືແຕ່ກ່ອນນະ. ແຕ່ກ່ອນ ແຕ່ຄາວ 20 ປີກວ່າຫຼັງ ຫຼືວ່າ 30 ປີຫຼັງນະ ເຂົາເຈົ້າຈະໃຊ້ຄວາຍໄຖນາ ແລ້ວກະແບບວ່າດຳເອົາພີ່ນ້ອງເອີຍ. ແຕ່ວ່າຄູ່ມື້ນີ້ຫັ້ນເພິ່ນໃຊ້ລົດໄຖ ແລ້ວກະຫຼັງຈາກໄຖແລ້ວກະໃຊ້ລົດຢອດພີ່ນ້ອງ. ຖືວ່າແບບທັນສະໄໝ. ຄອບຄົວໜຶ່ງນີ້ສາມາດເຮັດນາໄດ້ຫຼາຍເຮັກຕາ ບໍ່ຄືແຕ່ກ່ອນພີ່ນ້ອງ. ໜຶ່ງຄອບຄົວນີ້ເຮັດນາໄດ້ 1 ເຮັກຕາ ກະດຳກະເກືອບເປັນເດືອນຈັ່ງແລ້ວພີ່ນ້ອງເອີຍ. ອັນນີ້ຊ່ວງນີ້ນະ ນາເຮັກຕາໜຶ່ງນະ ຄອບຄົວໜຶ່ງເຮັດນະ ເຂົາເຈົ້າຢອດນະ ມີພຽງແຕ່ມື້ໜຶ່ງ ຖ້າວ່າຫຼາຍເຮັກຕາກະສອງມື້ສາມມື້ເທົ່ານັ້ນລະພີ່ນ້ອງ. ຖືວ່າວິທີການເຮັດນາຂອງເຂົາເຈົ້ານີ້ກະ ຖືວ່ານຳໃຊ້ວິທະຍາສາດເຂົ້າມາຫຼາຍແລ້ວພີ່ນ້ອງເອີຍ. ແຕ່ສຳລັບເຂດນີ້ນະ ໃສ່ຝຸ່ນໄດ໋ພີ່ນ້ອງນະ ໃສ່ຝຸ່ນໃສ່ຝຸ່ຍໄດ໋ ບໍ່ຄືດິນເຂດຊຽງຕູບພີ່ນ້ອງເອີຍ. ຄັນເປັນດິນເຂດຊຽງຕູບນະ ເຂົາເຈົ້າຈະບໍ່ໄດ້ໃສ່ຝຸ່ຍ ບໍ່ໄດ້ໃສ່ຝຸ່ນ ມັນເປັນດິນງາມພີ່ນ້ອງ. ເຂດນີ້ນະ ອາໄສຝຸ່ຍເຄມີພີ່ນ້ອງ ໃສ່ຝຸ່ຍຈຶ່ງໄດ້ກິນເຂົ້າ. ເພາະວ່າບ້ານບ່າວສົມບູນມັນຈະເປັນດິນຊາຍພີ່ນ້ອງ ມັນເປັນດິນຊາຍ ຖ້າເຮົາບໍ່ໃສ່ຝຸ່ຍມັນກະເຂົ້າກະບໍ່ງາມ ກະບໍ່ໄດ້ຮັບໝາກຜົນດີພີ່ນ້ອງ. ຂອບເຂດນີ້ນະ ດິນດອນຕອນຫຍ້າກະຢາກແຄບແລ້ວລະພີ່ນ້ອງ ເພາະວ່າຈຳນວນປະຊາກອນກະຫຼາຍແອອັດແລ້ວພີ່ນ້ອງເອີຍ. ດິນດອນຕອນຫຍ້າກະແຄບ ບໍ່ກວ້າງບໍ່ຂວາງຄືຂອບເຂດບ້ານຊຽງຕູບພີ່ນ້ອງ. ຂອບເຂດນີ້ນັ້ນ ປະຊາກອນເພີ່ມຂຶ້ນ ການແບ່ງມັນປັນສ່ວນດິນດອນຕອນຫຍ້າກະເຮັດໃຫ້ມັນແຄບເຂົ້າ. ແຕ່ກ່ອນຫັ້ນ ຂອບເຂດນີ້ນະພີ່ນ້ອງ ແຕ່ຄາວບ່າວສົມບູນຍັງນ້ອຍ ຂອບເຂດນີ້ຈະເປັນປ່າເປັນດົງໝົດ. ແຕ່ວ່າມາປັດຈຸບັນນີ້ເຂົາເຈົ້າຊາວເຮັດໄຮ່ເຮັດນາ ຖືວ່າກວ້າງຂວາງ ແທບບໍ່ມີຮອດເດີ່ນຊິຜູກງົວຜູກຄວາຍພຸ້ນລະພີ່ນ້ອງ. ເຂົາເຈົ້າຊາວເປັນໄຮ່ເປັນນາ ເປັນໝ່ອງທຳການຜະລິດຈົນໝົດເລີຍພີ່ນ້ອງເອີຍ. ອັນກໍຄືການຕື່ນໂຕ ຫຼືວ່າສະດຸ້ງໂຕໄວຂອງຊາວບ້ານ ບ້ານບ່າວສົມບູນພີ່ນ້ອງ. ບໍ່ຄືເຂດຊຽງຕູບ ພະບັງນະພີ່ນ້ອງເດ້. ຖ້າເປັນເຂດຊຽງຕູບ ພະບັງນັ້ນ ສ່ວນຫຼາຍນັ້ນ ຂະເຈົ້າ ການຕື່ນໂຕຂອງຂະເຈົ້າ ເຈົ້າບໍ່ຄ່ອຍສະດຸ້ງໄວປານນີ້ພີ່ນ້ອງເອີຍ. ຂະເຈົ້າມີດິນດອນຕອນຫຍ້າຫຼາຍ ແຕ່ຂະເຈົ້າກະແບບເຮັດແບບປະຖົມປະຖານ ອີກອັນໜຶ່ງ ອີກອັນສອງກະບວກໃສ່ກັບການຕະຫຼາດຍັງບໍ່ທັນຮອດພີ່ນ້ອງ ຖືວ່າບໍ່ມີຕະຫຼາດຮອງຮັບ ຂະເຈົ້າປູກສິນຄ້າຫຼາຍກະດີ ແຕ່ຂອບເຂດນີ້ນັ້ນ ທຸກໆສິນຄ້າມີຫຍັງກະຢ່າພີ່ນ້ອງ ມີຕະຫຼາດຮອງຮັບ ຖືວ່າຊື້ໝົດທຸກຢ່າງພີ່ນ້ອງ ແທບທີ່ວ່າບໍ່ມີເຄື່ອງໄປຂາຍພຸ້ນລະພີ່ນ້ອງເອີຍ ຂອບເຂດນີ້ນະ. ກະຄືວ່າແຫຼະພີ່ນ້ອງ ຍຸກສະໄໝມັນປ່ຽນໄປ ການເວລາມັນເຂົ້າມາ ກະເຮັດໃຫ້ວິຖີຊີວິດຂອງຄົນ ບໍ່ວ່າຈະເປັນຊົນເຜົ່າໃດກະຢ່າພີ່ນ້ອງ ການດຳລົງຊີວິດຕ້ອງມີການປ່ຽນແປງຕາມການເວລາຂອງມັນ. ຂອບເຂດນີ້ແຕ່ກ່ອນໆກະຄືກັນກັບຂອບເຂດຊຽງຕູບພີ່ນ້ອງ ຈະບໍ່ຄ່ອຍມີການພັດທະນາຫຼາຍ ແຕ່ວ່າມາຍຸກປັດຈຸບັນນີ້ ເຂົາເຈົ້າຈະຫັນໃສ່ວິທະຍາສາດ ແລະກະເສດຖະກິດຕະຫຼາດຫຼາຍກວ່າເປັນເສດຖະກິດພື້ນບ້ານພີ່ນ້ອງ. ເອົາລະພີ່ນ້ອງ ສຳລັບການມາຣີວິວທົ່ງນາ ເບິ່ງເຂົ້າເບິ່ງນາບ່າວສົມບູນນີ້ກະຖືວ່າສຸດເທົ່ານີ້ລະພີ່ນ້ອງ ເປັນຄລິບສັ້ນໆຄລິບໜຶ່ງ. ມື້ອື່ນພີ່ນ້ອງ ບ່າວສົມບູນຈະເດີນທາງອອກສູ່ຊົນນະບົດ ກະຢ່າລືມກົດໄລກົດແຊ ກົດຕິດຕາມຄືເກົ່າພີ່ນ້ອງ. ຖ້າວ່າພີ່ນ້ອງຢາກເບິ່ງວິຖີໄທບ້ານ ວິຖີຊົນນະບົດຂອງຊົນເຜົ່າບລູ ກະເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ກະຂໍຂອບໃຈ.